ສະບາຍດີທຸກຄົນ, ຍິນດີຕ້ອນຮັບກັບສູ່ຊ່ອງຂອງເຮົາ Dash Army. ມື້ນີ້ເຮົາຈະພາທຸກຄົນມາລົມກັນໃນເລື່ອງທີ່ສະຖານະການ ນະ ຕອນນີ້ທີ່ຫຼາຍໆຄົນຜະເຊີນຢູ່ເນາະ, ບໍ່ວ່າຈະເປັນເຮົາ ຫຼືວ່າທຸກຄົນທີ່ຕົກຢູ່ໃນສະຖານະການທີ່ເປັນ Market Dip ຫຼືວ່າຕະຫຼາດຂາຕົກຂອງຕະຫຼາດຄຣິບໂຕ ນະ ຕອນນີ້ເນາະ. ເປີດໄປກຣາຟຕົວໃດກະແດງໄປໝົດ, ແຮງເທຂາຍກະຫຼາຍ, ຄວາມກັງວົນກະສູງ. ເປີດກຣາຟ BTC ກະແດງ, Ethereum ກະແດງ, ທຸກຢ່າງໃນຕະຫຼາດຄືແດງ, ລາຄາໄຫຼເປັນນ້ຳຕົກເນາະ. ເຮົາຈະພາທຸກຄົນມາເບິ່ງວ່າວິທີການທີ່ຈະຢູ່ລອດ ຫຼື ຢູ່ໃຫ້ລອດໃນຕະຫຼາດເວລາທີ່ເປັນ Market Dip ເພາະວ່າທຸກໆ Circle ບໍ່ວ່າຈະມີລາຄາສູງສຸດ ກະຕ້ອງມີລາຄາຕ່ຳສຸດ. ໃນທຸກ Circle ທຸກຄົນຈະຕ້ອງມາຕົກຢູ່ໃນສະຖານະການແບບນີ້ຢູ່ແລ້ວເນາະ. ເຮົາຈະພາທຸກຄົນມາເບິ່ງກັນໃນຫ້າກົນລະຍຸດຊ່ວຍລົດການຂາດທຶນໃນຊ່ວງທີ່ເປັນຕະຫຼາດ Market Dip ຫຼື ຕະຫຼາດຂາລົງ. ແຮງເທຂາຍຫຼາຍ, ຄວາມກັງວົນສູງ, ບາງເທື່ອການຢູ່ລອດອາດຈະບໍ່ແມ່ນການເທຂາຍຕາມອາລົມ ຫຼື ໄຫຼໄປຕາມກະແສ, ມັນບໍ່ໄດ້ເຮັດໃຫ້ເຮົາຢູ່ລອດໃນຕະຫຼາດທຸກຄົນ. ຄົນທີ່ຢູ່ລອດໃນຕະຫຼາດ ທຸກຄົນເຂົາເຈົ້າມີແຜນ. ເຮົາຈະພາທຸກຄົນມາເບິ່ງຫ້າກົນລະຍຸດ. ດຽວເຮົາໄປເບິ່ງນຳກັນເລີຍທຸກຄົນ. ໃຜທີ່ເປັນສາຍ ບໍ່ວ່າຈະເປັນສາຍເທຣດສັນຍານ, ສາຍເທຣດຟິວເຈີ, ສາຍເທຣດສະປອດ, ສາຍລົງທຶນຍາວ, ສາຍ DCA ສາມາດທີ່ຈະຟັງໄປພ້ອມໆກັນໄດ້ ແລະ ສາມາດທີ່ຈະນຳໄປໃຊ້ໄດ້ຄືກັນ. ກົນລະຍຸດທີໜຶ່ງ ເປັນຫຍັງຕະຫຼາດຄືຕົກ? ກ່ອນອື່ນເຮົາຈະຕ້ອງມາເຮັດຄວາມເຂົ້າໃຈກັນກ່ອນວ່າ ເປັນຫຍັງຕະຫຼາດລາຄາຄືຕົກ? ເປັນຫຍັງມັນຄືເກີດແບບນີ້ເກີດຂຶ້ນ? ມັນອາດຈະເກີດຈາກຫຼາຍປັດໄຈ, ບໍ່ວ່າຈະເປັນທັງຂ່າວເສດຖະກິດເຊີງລົບ ຫຼືວ່າເຟດ ຫຼື ສະຫະລັດທີ່ຍັງບໍ່ທັນໄດ້ລົດດອກເບ້ຍ ເຮັດໃຫ້ຍັງບໍ່ທັນໄດ້ມີເງິນໄຫຼເຂົ້າມາໃນຕະຫຼາດ Cryptocurrency, ສົງຄາມການຄ້າ ຫຼື ນະໂຍບາຍພາສີທີ່ເຮັດໃຫ້ເກີດຄວາມບໍ່ແນ່ນອນທາງເສດຖະກິດ ຄື ນະ ຕອນນີ້ທີ່ເຮົາຜະເຊີນກັນຢູ່ ຫຼື ແມ້ແຕ່ວ່າການຈະເທຂາຍຂອງນັກລົງທຶນລາຍໃຫຍ່ ຫຼືວ່າວານ ທີ່ເຮົາເອີ້ນກັນໃນຕະຫຼາດຄຣິບໂຕເນາະ ຫຼືວ່າວານ movement. ແຕ່ວ່າສິ່ງສຳຄັນຄືເຮົາຈະຕ້ອງແຍກໃຫ້ອອກກ່ອນວ່າມັນຕົກເພາະຫຍັງ, ລາຄາຕົກເພາະວ່າຫຍັງ, ແລ້ວເຮົາຄວນທີ່ຈະເຮັດແນວໃດ? ບໍ່ແມ່ນວ່າຕົກໃຈແລ້ວເຮົາເທຂາຍຕາມຄົນອື່ນເລີຍ, ໂຕນີ້ກະບໍ່ແນະນຳເນາະທຸກຄົນ. ກົນລະຍຸດທີສອງ ຢ່າຕົກໃຈ, ໃຫ້ເຮົາມີແຜນໄວ້ກ່ອນ. ຄົນສ່ວນໃຫຍ່ຈະຂາດທຶນໜັກໃນຊ່ວງທີ່ເປັນຕະຫຼາດຕົກ ຫຼືວ່າຕະຫຼາດສີແດງ, ເພາະວ່າຈະຂາຍຕອນທີ່ຕົກໃຈ, ຄືລາຄາຕົກແລ້ວເຮົາໄປຂາຍນຳເຂົາ. ແຕ່ຄົນທີ່ຢູ່ລອດຄືຄົນທີ່ມີແຜນໄວ້ແລ້ວ, ກະຄືເຂົາເຈົ້າຈະຕັ້ງເປົ້າໄວ້ແລ້ວ ຄືກັບໂຕຂ້ອຍເອງເນາະ. ຖ້າວ່າຕະຫຼາດຕົກລົງມາຈັກເປີເຊັນ ຈັກເປີເຊັນ ຫຼື ຫຼຸດແນວຮັບທີ່ເຮົາຕີກາໄວ້ ຫຼືວ່າເຮົາກຳນົດໄວ້, ເຮົາຈະເຮັດແນວໃດ? ຈະເທຂາຍບາງສ່ວນ, ຈະຖືໄວ້ ຫຼື ຈະ DCA ເພີ່ມ ຫຼື ຊື້ເພີ່ມຂຶ້ນ. ຍິ່ງມີແຜນລ່ວງໜ້າ, ຍິ່ງຄວບຄຸມອາລົມໄດ້ງ່າຍ. ຢ່າສູ່ໄຫຼໄປຕາມຕະຫຼາດທຸກຄົນ, ຢ່າຕົກໃຈ, ໃຫ້ມີແຜນເນາະ ກັບກົນລະຍຸດທີສອງ. ເຮົາໄປເບິ່ງໃນກົນລະຍຸດທີສາມ ໃຊ້ Stop Loss ແລະ Take Profit. Stop Loss ບໍ່ໄດ້ມີໄວ້ແຕ່ສຳລັບນັກເທຣດສັນຍານ, ແຕ່ວ່າໃຜໆກະໃຊ້ໄດ້ຄືກັນ. ມັນຄືຄຳສັ່ງທີ່ຊ່ວຍໃຫ້ເຮົາຈຳກັດການຂາດທຶນອັດຕະໂນມັດ. ການ Take Profit ກໍເຊັ່ນດຽວກັນ, ເອົາໄວ້ລັອກກຳໄລເມື່ອລາຄາມັນໄປຕາມເປົ້າທີ່ເຮົາຕັ້ງໄວ້. ເທິງ Binance ກໍສາມາດທີ່ຈະຕັ້ງ Stop Loss ແລະກະ TP ໄດ້ຄືກັນ ໃນໜ້າເທຣດທຸກອັນ, ບໍ່ວ່າຈະເປັນ Spot ແລະກະ Future ສາມາດທີ່ຈະຄວບຄຸມຄວາມສ່ຽງໄດ້ດີຂຶ້ນ. ອັນນີ້ເຮັດໃຫ້ເຮົາຄວບຄຸມສ່ຽງໄດ້ດີຂຶ້ນທຸກຄົນ. ໂຕນີ້ເນາະ ເຂົາແນະນຳໃຊ້ Stop Loss ແລະກະ TP ໄວ້. ກົນລະຍຸດທີສີ່ ການກະຈາຍພອດ. ໃຜທີ່ໃນພອດຕິດລົບໜັກເພາະວ່າຖືຫຼຽນດຽວ, ນີ້ຄືສິ່ງທີ່ກົນລະຍຸດການກະຈາຍພອດ ຫຼື Diversify ຈະຊ່ວຍໄດ້. ເອີ້ນວ່າເປັນການແບ່ງການລົງທຶນໄປໃນຫຼາຍໆຫຼຽນ, ຫຼາຍໆກຸ່ມ, ຫຼາຍໆອັນທີ່ບໍ່ແມ່ນ potential ດຽວກັນ. ຖືໄວ້ທັງ BTC, Ethereum, BNB ຫຼືແມ້ກະທັ່ງ Stablecoin ຫຼືແມ້ກະທັ່ງ NFT ບາງສ່ວນເອງກໍຕາມ. ຖ້າວ່າຫຼຽນໃດຫຼຽນໜຶ່ງ ຫຼື ສິນຊັບໃດໜຶ່ງລາຄາຕົກລົງ, ກະອາດຈະມີອີກທັງສິນຊັບໜຶ່ງ ຫຼື ອີກຫຼຽນໜຶ່ງອາດຈະປະຄອງພອດຂອງເຮົາໄວ້ໄດ້. ກົນລະຍຸດທີຫ້າ ໃຊ້ຊ່ວງ Dip ໃຫ້ເປັນໂອກາດ. ສຸດທ້າຍຄືທຸກຄົນບໍ່ຕ້ອງຢ້ານວ່າຕະຫຼາດມັນຈະແດງ, ເພາະນັກລົງທຶນເກັ່ງໆ ຫຼື ຄົນທີ່ຜ່ານຕະຫຼາດທຸກ Circle ມາແລ້ວ, ເຂົາເຈົ້າຈະໃຊ້ຊ່ວງ Dip ເປັນຈຸດເຂົ້າເກັບຫຼຽນທີ່ດີທີ່ສຸດ. ວິທີແນະນຳຄືທີ່ເຮົາໃຊ້ກັນຢູ່ເນາະ, ເຮົາໃຊ້ຄື DCA ຫຼື Dollar Cost Averaging ທີ່ທະຍອຍຊື້ທຸກໆເດືອນ ໂດຍບໍ່ຕ້ອງພະຍາຍາມຈັບຈຸດຕ່ຳທີ່ສຸດ. ມັນຈະຊ່ວຍລົດຄວາມສ່ຽງ ແລະ ເຮັດໃຫ້ເຮົາໄດ້ໃນລາຄາກາງໃນໄລຍະຍາວ. ຫ້າກົນລະຍຸດທີ່ເຮົາເວົ້າກັນມາໃນຂ້າງເທິງນີ້ເນາະ, ສ່ວນໂຕຂ້າພະເຈົ້າກໍໃຊ້ຢູ່ຄືກັນ. ສຳລັບຫ້າກົນລະຍຸດທີ່ຊ່ວຍລົດໃນການຂາດທຶນເວລາທີ່ລາຄາຕົກລົງມາ. ບາງເທື່ອໃນຕະຫຼາດທີ່ກາຍເປັນຕະຫຼາດ Market Dip ຫຼື ຕະຫຼາດລາຄາຕົກ ອາດຈະບໍ່ແມ່ນຈຸດຈົບຂອງຕະຫຼາດ, ແຕ່ວ່າມັນເປັນໂຕພິສູດໃຫ້ເຮົາພິສູດຕົວເອງວ່າແຜນເຮົາຮັບມືມີບໍ່, ມີພໍບໍ່, ແຜນຂອງເຮົາດີພໍບໍ່, ເຮົາມີວິໄນພໍບໍ່ ຫຼື ເຮົາເອົາອາລົມຂອງເຮົາເປັນໂຕຄວບຄຸມພອດ. ໂຕນີ້ຈະເປັນໂຕພິສູດສຳລັບທຸກຄົນ. ເວລາທີ່ທຸກຄົນຜ່ານກັນມາໃນທຸກ Circle ແລ້ວຕະຫຼາດມັນຈະມີ Circle ຂອງມັນ. ເວລາເກີດ New High ມັນຈະເກີດ New Low ເກີດຂຶ້ນ. ເວລາມີ High ກໍຕ້ອງມີ Low ເນາະ. ເວລາທີ່ທຸກຄົນຜ່ານ, ຢາກໃຫ້ທຸກຄົນຜ່ານໃນຊ່ວງ Circle ນີ້, ບໍ່ຢາກໃຫ້ທຸກຄົນຜ່ານດ້ວຍອາລົມ, ຢາກໃຫ້ທຸກຄົນຜ່ານດ້ວຍວິໄນ ແລະ ກະມີການສຶກສາ, ການເຂົ້າໄປສຶກສາໃນ potential ໃນການລົງທຶນໄລຍະຍາວມາໄດ້ດີ. ໂຕນີ້ຈະເປັນໂຕຊ່ວຍຂາດທຶນທີ່ດີທີ່ສຸດ ນັ້ນກໍຄືການສຶກສາ. ແລະເຊັ່ນເຄີຍເນາະທຸກຄົນ, ສຳລັບໃຜທີ່ຍັງບໍ່ທັນໄດ້ມີບັນຊີ Binance ແລະມາເຫັນຄລິບວິດີໂອນີ້ແລ້ວຍັງບໍ່ທັນໄດ້ມີບັນຊີ Binance ສາມາດທີ່ຈະໃຊ້ລິ້ງຂອງເຮົາຊ່ວຍລົດຄ່າທຳນຽມໃຫ້ຄົນ 20%. ເວລາທີ່ຄົນສະໝັກໃໝ່ ຫຼືຕ້ອງການທີ່ຈະເທຣດຊື້ຂາຍຟິວເຈີ ສະປອດ ຫຼືອື່ນໆ ສາມາດທີ່ຈະຊ່ວຍຫຼຸດຄ່າທຳນຽມ ຫຼືແບ່ງເບົາທຸກຄົນໄດ້ໃນສ່ວນນີ້. ສາມາດທີ່ຈະເອົາໄປໃຊ້ໄດ້ ລິ້ງຢູ່ໃຕ້ຄລິບວິດີໂອນີ້ ຫຼືໃຕ້ໄບອັບຕົວນີ້ເນາະ. ແລ້ວຈະມີ QR ໄວ້ໃຫ້ ສາມາດທີ່ຈະສະແກນໄດ້ເລີຍ. ສ່ວນຄລິບວິດີໂອການສະໝັກ ເຮົາເຮັດໃຫ້ທຸກຄົນໄວ້ໃນ EP ທີ່ເຮົາເຮັດການສະໝັກ Binance ແລະການສ້າງຄວາມປອດໄພລ່າສຸດປີ 2025 ຄລິບວິດີໂອຕົວນີ້ເນາະທຸກຄົນ. ຂອບໃຈທຸກຄົນທີ່ເບິ່ງຄລິບວິດີໂອເຮົາມາຈົນຮອດສຸດທ້າຍ. ຂອບໃຈທຸກຄົນທີ່ຊັບພອດເຮົາ ບໍ່ວ່າຈະທາງໃນ TikTok ແລະກະຈະໃນທາງ YouTube ເອງກໍຕາມ.